ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ທາງຕ່າງປະເທດ ທາງໃນ ແລະ ທາງນອກເນາະ ພີ່ນ້ອງຊາວໄທເຮົາ. ມື້ນີ້ບ່າວແປງກໍມາກ່ຽວເຂົ້າອີກແລ້ວພີ່ນ້ອງ ຊິໄດ້ກ່ຽວ. ມື້ນີ້ຄົນບໍ່ຫຼາຍມື້ນີ້ ບາດນີ້ຄືຊິສຸກຄັກລະພີ່ນ້ອງ ເຂົ້ານີ້ເອມຄັກແລ້ວ ນີ້ ເລີ່ມສຸກຄັກແລ້ວ ເອມຄັກແລ້ວ. ກ່ຽວແລ້ວກະຊິມີຄົນມາຊ່ອຍຜູ້ໜຶ່ງຕອນແລງນີ້ເນາະ ເຂົາເຈົ້າຍັງໄປວຽກ. ອັນນີ້ຫຼັງຈາກກ່ຽວມື້ນັ້ນໄດ້ໜ້ອຍດຽວນະ ຝົນຕົກນີ້ພີ່ນ້ອງ ໄດ້ຫອບຂຶ້ນໄວ້ໃນຖຽງນີ້ນະ. ຂ້ອຍຊິກ່ຽວຕາມຮົ່ມນີ້ເອົາລະຢ່າພີ່ນ້ອງ. ກ່ຽວຕາມຮົ່ມຕາມເງົາ ເພາະວ່າເຂົ້າມັນສຸກຫຼາຍແລ້ວນີ້ ຄົນມັນບໍ່ມີຈ້າງກະວັນໜຶ່ງບໍ່ເກີນ 150,000 ພີ່ນ້ອງ. ແຕ່ວ່າເຮົາບໍ່ມີເງິນຈ້າງເນາະ ວັນໜຶ່ງ 150,000 ຕົກເປັນເງິນໄທກະປະມານ 300 ປາຍບາດພີ່ນ້ອງ. ດັງໄຟໄວ້ຢ້ານຍຸງກັດນີ້ ງ່າຍຈັກຊິໄດ້ກິນຫຍັງ ໃຫ້ເພິ່ນໄປຕະຫຼາດຢູ່. ເອົາ ມາເບິ່ງນຳກັນພີ່ນ້ອງ ກ່ຽວເຂົ້າມື້ນີ້ ຮູ້ແລ້ວຫຼາຍປະແລ້ວນີ້. ໂຕລົ້ມກໍລົ້ມຫຼາຍແລ້ວພີ່ນ້ອງເອີຍ. ໂອ້ຍ ໜ້າໜ້ອຍບໍ່ຫຼາຍກໍໄດ້. ຖ້າບໍ່ຖ່າຍໃຫ້ພີ່ໃຫ້ນ້ອງເຫັນ ບໍ່ຈັກ ບໍ່ມີແນວໄປແນວລົງເນາະພີ່ນ້ອງ. ນີ້ ແມ່ນໝົດແລ້ວນີ້ ຫາງຫຍ້າຫຼາຍພີ່ນ້ອງ ນີ້ ຫຍ້າມັນຫຼາຍ. ອັນນີ້ ອັນນັ້ນເຂົາເຈົ້າກໍກ່ຽວສອງຄົນນະ ຟາກນະ. ຂ້ອຍລະກ່ຽວຜູ້ດຽວຖ້ານີ້ນະ ຊິກ່ຽວຢູ່ຮົ່ມນີ້ແຫຼະພີ່ນ້ອງ. ກ່ຽວກໍດຽວ ກ່ຽວກຳເອົາພີ່ນ້ອງເອີຍ. ກ່ຽວກຳເອົາ ຄືເວົ້າລະ ມັດກຳເອົານີ້. ປາບໍ່ອັນນັ້ນ? ເອີ ເອົາມາໃສ່ ຊື້ແລ້ວປາ ຊື້ເຂົາເທົ່າໃດຫະ? 15,000. 15,000. ອັນນີ້ເພິ່ນ ແມ່ບ້ານເພິ່ນໄປກ່ຽວຊ່ວຍນ້ອງສາວເພິ່ນ ຄົນບໍ່ມີ. ໂອ້ 15,000 ກໍພໍກິນລະ. ຕົ້ມເນາະ ຕົ້ມງ່າຍ. ຈ້ຳກໍໄດ້ ຕຳຫຸ່ງ ຕົ້ມຕຳຫຸ່ງເນາະ. ເດ້ ມາເພີ່ມອີກຜູ້ໜຶ່ງລະຕອນແລງພີ່ນ້ອງ. ແມ່ນຫຍັງອັນນີ້ ເປົ່າຫຍັງ? ຮະ? ເປົ່າຫຍັງ? ເປົ່າແຍງ. ຕອນແລງນີ້ຢ້ານຫຼາຍຄົນຢູ່ ຢ້ານມີຈັກສອງສາມຄົນ. ກ່ຽວເຂົ້າກ່ຽວນ້ຳແລ້ວ ພຸ້ນລະ ຈັ່ງໄດ້ໄປຫາຖ່າຍຄອນເທັນໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງ. ຊ່ວງນີ້ລະອັບເດດສະຖານະການນາໄຮ່ນານານີ້ລະ. ນີ້ ມີຫຍັງວ່າຊິໄດ້ຫຍັງກິນເນາະ ຕອນງ່າຍນີ້ກໍໄດ້. ມັນທ່ຽງຮ້ອນແລ້ວເດນີ້ພີ່ນ້ອງ ສູ້ແດດບໍ່ໄດ້ຂ້ອຍກໍໄດ້. ເຈົ້າໄດ້ຫຍັງມາ? ປາທະເລ. ເອີຍ ປາທະເລ ປາທະເລ. ອັນນີ້ປາຂໍ້ບ້ານເຮົາ ປາທະເລນີ້ ປາຂໍ້ນີ້ກິນງ່າຍ. ເອົາລົງນະ ຜ້າມັນປືດນະ. ໂອ້ ຮ້ອນຫຼາຍບໍ່ໄຫວພີ່ນ້ອງ ອາກາດຮ້ອນຫຼາຍ. ກ່ຽວເຂົ້າກໍກ່ຽວເຂົ້າແລ່ນພີ່ນ້ອງ ເພາະວ່າເຫັນເຮົາບໍ່ເລັ່ງ ເຮົາບໍ່ເລັ່ງລະ ບາດນີ້ລະເຂົາແລ້ວປະລະ ງົວຄວາຍມັນຊິຍາດກິນ ມັນຮົວມັນຍາກ. ເຮົາຕ້ອງໄດ້ເລັ່ງເຂົາກ່ຽວ ແລ້ວເຂົາຕອນແລງເຂົາກູ້ ແລ້ວເຂົາປັ້ນເລີຍ. ຜູ້ເພິ່ນມີຄົນພໍລະມີເງິນຈ້າງຫັ້ນນະ ບ່າວແປງລະຄົນນ້ອຍ ບໍ່ມີ. ໃຫ້ມັນທັງກ່ຽວທັງດຳໄດ້. ຂ້ອຍຢາກໃຫ້ເຮັດຄືແຕ່ເກົ່າ ແຕ່ພໍ່ແຕ່ແມ່ລະກ່ຽວລະເສຍຫຍ້າລ້ານອອກ ເສຍ ແລ້ວເອົາຂີ້ຄວາຍມາທາ ທາ ເຮັດກອງເຂົ້າແລ້ວມາຕີ ຕີເຂົ້າຕື່ມຕ່ຳ ຕື່ມຕ່ຳ ຕື່ມຕ່ຳ ລະຄືຄາວແຕ່ພໍ່ແຕ່ແມ່ຄັກໄປໜ້ອຍໜຶ່ງເດ້ພີ່ນ້ອງ. ຊຸມື້ນີ້ມີຫຍັງກະຈ້າງ ມີຫຍັງກະຈ້າງ ລະໄປມາລະຫຼຸບ ເຮັດນາມາໄລ່ລະຫຼຸບ ເຮັດໝົດດຳໝົດໄຖໝົດ ຄ່ານ້ຳມັນລອກນ້ຳມັນລົດໄຖ ໃຫ້ 5 6 7 ລ້ານ ບໍ່ມັກຈ້າງກ່ຽວກໍວັນໜຶ່ງ 150,000 ບັດເຂົ້າບໍ່ໄດ້ນຳ 10 ປາຍສອບ ສົມມຸດວ່ານານ້ອຍ ນາບໍ່ງາມນະພີ່ນ້ອງ ຫຼຸບຄູ່ມື້ນີ້ນະ ເຮັດນາແລ່ນເນາະ ໄປຕາມສະໄໝມັນ ຄືເວົ້າແຫຼະພີ່ນ້ອງ ຄືປະເທດໄທບັດໃຊ້ລົດປັ່ນເນາະ ປະເທດໄທລະໃຊ້ລົດປັ່ນ ລົດອັນນັ້ນປັ່ນອອກເລີຍ ເຫັນຢູ່ໃນຄລິບຫັ້ນນະພີ່ນ້ອງ ອັນນັ້ນລະພີ່ນ້ອງ ມີແຕ່ພາກເຂົ້າໄປເປັນກຳລັງໃຈ ຫຼືຕິດຕາມພີ່ນ້ອງຊາວໄທເຮົາ ຫຼືວ່າຊາວລາວເຮົາ ທາງນອກ ແລະທາງໃນເນາະ ມື້ນີ້ກະກ່ຽວເຂົ້າມື້ທີສອງ ມື້ນີ້ລະແມ່ນກ່ຽວແທ້ລະ ມີຫຍັງກະເຮັດກິນເບິ່ງນະ ຖຽງນີ້ລະ ນະຕູບນ້ອຍນີ້ລະ ຊື້ນ້ຳຫວານມາກິນເນາະ ເປັບຊີ ມີພອດບໍ່ ເປັບຊີ ໃຫ້ມຶງຍົກຂຶ້ນ ມຶງສັ່ນມຶງເນາະ ມີພອດ ຖ້າວ່າມີພອດລະຂອງແທ້ເນາະ ຂ້ອຍກໍມື້ວານນີ້ຊື້ບໍ່ມີພອດເດີພີ່ນ້ອງເດີ ເປັບຊີນີ້ບໍ່ແມ່ນໃສ່ຮ້າຍໂຮງງານບໍລິສັດເນາະ ແຕ່ວ່າມີເປັບຊີປອມໃຫ້ລະມັດລະວັງ ເປັບຊີລາວເຮົານີ້ແຫຼະຕົ້ນຕໍເນາະ ແຕ່ວ່າຂອງໄທກໍບໍ່ມີດອກພີ່ນ້ອງ ມັນບໍ່ມີພອດ ໄຂ່ທຳມະດາມັນປັບ ສາ ຖ້າມີພອດແລ້ວຂອງແທ້ ເອົາຂໍ້ແກງເອົາໄດ້ມັນແຊບ ແກງຍັງບໍ່ມີໝາກບວບ ໝາກບວບເບິດລະ ແກງໃສ່ນ້ຳ ແກງໜໍ່ໄມ້ຫວານຊື່ນ ຍັງຊິໄດ້ເມືອເອົາເຂົ້າອີກ ຫາເຂົ້າຍັງບໍ່ໄດ້ເອົາມາຕິບເນາະ ພໍ່ຕິວລາວກໍຊິກິນນຳ ຍັງບໍ່ໄດ້ໜຶ້ງຮອດເຂົ້ານະ ກິນກໍເອົາເຂົ້າມາແລ້ວ ບໍ່ມີເຂົ້າ ເຂົ້າເລີຍ ໄປຮັບຈ້າງເຂົ້າ ເຂົາບໍ່ຊິມາກິນເຂົ້າ ໂອ້ ເປັນໄດ້ ລຸກຂຶ້ນໄດ້ໄປເລີຍເດ້ ແກງໃສ່ຫຍັງ ເພື່ອຈະໄດ້ກິນເຂົ້າບໍ່ແມ່ນງ່າຍເດ້ພີ່ນ້ອງເອີຍ ແນວກິນງ່າຍນີ້ ອັນນີ້ກໍຄືຜັກບົ້ງນີ້ພີ່ນ້ອງ ຜັກບົ້ງກິນກັບຕຳບັກຫຸ່ງບໍ່ ຊິຂົ້ວບໍ່ ເດ້ ເຄື່ອງປະກອບເດ້ ປີ້ງປາກິນກັບຕຳບັກຫຸ່ງ ເຂົ້າທ່າຢູ່ເດ້ ແໝ ອະລ່ອຍ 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 ໂອ້ຍ ແຊບແທ້ ປາຄໍ່ນ້ອຍ ນີ້ຍັງປີ້ງຢູ່ ປີ້ງຢູ່ພີ່ນ້ອງ ຕຳບັກຫຸ່ງພ້ອມ ໄດ້ຄົບເລີຍ ຢ່າເອົາມືແມ່ບັດນີ້ ຕຳບັກຫຸ່ງ ແມ່ນ ລາວມັກໃສ່ດວງນີ້ເດ້ ດວງມັນເຂົ້າລາວບໍ່ມັກໃສ່ ໄຄແຕ່ແດດບົດມື້ນີ້ພີ່ນ້ອງເອີຍ ໄຄແຕ່ແດດບົດ ໂອ້ຍ ກິນເຂົ້າຢູ່ທົ່ງຢູ່ນາກໍຄັກໄປໜ້ອຍໜຶ່ງ ວານນີ້ຝົນຕົກໝົດມື້ ເອົາ ຝາກເຖິງທີມງານເຮົາເດີ ຝາກເຖິງທີມງານເຮົາຢູ່ໃດແຂວງໃດ ໃນວ່າປະເທດໄທເຮົາ ກະຕິດຕາມຄລິບດຽວ ມີຫຍັງກະເບິ່ງ ເຈົ້າເບິ່ງຂ້ອຍ ຂ້ອຍເບິ່ງເຈົ້າ ໃນນັ້ນແຫຼະພີ່ນ້ອງ. ບໍ່ອຶດໄມ້ໄປ. ກິນເຂົ້າງ່າຍນຳກັນພີ່ນ້ອງ ຕຳບັກຫຸ່ງ ປີ້ງປາ ແລ້ວກະລວກຜັກບົ້ງ ອະລ່ອຍ ອາຫານບ້ານນາ ຈິບໆ ນີ້. ຜູ້ໄປເອົານ້ຳຕານກໍນານມາແລ້ວ ຢາກກິນເຂົ້າແລ້ວ. ອາຫານແບບບ້ານໆ. ເຂົ້າມາ ເຂົ້າມາ ເອີ້ນພີ່ນ້ອງກິນເຂົ້ານຳແດ່. ມາເດີ ມາເດີ. ເອີ້ນແຮງໆແດ່. ໃສ່ໝາກຂາມເນາະ. ໃສ່ແລ້ວ. ເອົາຂໍ້ໃຫຍ່ພີ່ນ້ອງ. ຕຳບັກຫຸ່ງບໍ່ໃສ່ນ້ຳຕານ. ປາຄໍ່ ແຊບບໍ່? ເອີ້ນພີ່ນ້ອງກິນສົ້ມໜ່ອຍແມະ. ກິນເຂົ້າແດ່. ມາເດີ ພີ່ນ້ອງ ກິນເຂົ້າງ່າຍໂລດ ແຊບ. ອັນນີ້ກໍແຊບບໍ່? ໂອ້ ແຊບຫຼາຍ ແຊບຫຼາຍເດີ. ແຊບ ແຊບ. ແກງໜໍ່ໄມ້ນີ້ພີ່ນ້ອງ ແກງໄມ້ທອດ ໃສ່ເຫັດປົກສາບພ້ອມນະ. ສີມັນໆ. ຊິຫົນໄປພຸ້ນກໍບໍ່ນະ ມັນຮ້ອນ ຢູ່ກຳ. ຮ້ອນ. ອນບໍ່? ຢູ່ກຳ ກຳ ໄຟອູດເພິ່ນພີ່ນ້ອງ ຫຍັບມາກ່ອນ. ມ່ວນຢູ່ບໍ່? ກ່ຽວເອົາໝົດເລີຍທັງຫຍ້າ. ສ່ວນມາກກະປະມານ30%ເນາະ ທີ່ວ່າເຂົ້າແລ້ວ ເພາະວ່າມັນຝົນເລັ່ງກະຫາອັນນັ້ນ ເຂົ້າງັນເຂົ້າດໍ ກ່ຽວກຳລະຕອນແລງກະໄດ້ກູ້ນຳໄດ໋ພີ່ນ້ອງເອີຍ. ອັນນີ້ຄືທົ່ງນາຕໍ່ກັນກັບບ້ານຖ້ຳເນາະ ມັນບ້ານຕໍ່ບ້ານ ມັນກະຕ້ອງທົ່ງໂຕນີ້ແຫຼະ ຂ້າມໄປກະໄດ້. ນີ້ ກຳລັງມ້ຽນເຂົ້າ ເພາະວ່າຮັບປະກັນບໍ່ໃຫ້ຝົນຮ່ຳ ຖ້າຝົນຮ່ຳລະມັນກະເປັນການບໍ່ດີ. ທາງໃຕ້ກະຍັງກ່ຽວຢູ່ພີ່ນ້ອງ ເບິ່ງ ຈະຊູມໃຫ້ເບິ່ງເນາະ ຊູມໄດ້ບໍ່ ຂອງບໍ່ແປງ ຊູມບໍ່ໄດ້ປານໃດ ກ້ອງນັ້ນນີ້ຊູມບໍ່ໄດ້. ໂຕນີ້ຖືວ່າເພິ່ນຈ້າງ ຖືວ່າສຳເລັດເລີຍທົ່ງນີ້ ນີ້ ແຕ່ຍັງທົ່ງໃຕ້ ນີ້ ແລ້ວລະບໍ່? ຂົນໝົດລະ. ແຫ້ງໝົດບໍ່? ກູ້ ບໍ່ ກູ້ ກ່ຽວຕອນເຊົ້າ ຕອນແລງກູ້. ເອົາ ໄຄກ່ອນ ເຮົາບໍ່ກູ້ ຢ້ານຝົນມາຕອນແລງ ພາຍຸ.